ຳລັງຂົນເຄື່ອງລົງເຮືອເນາະຕອນນີ້. ຕອນນີ້ກຳລັງລຳລຽງເຮືອ ກຳລັງລຳລຽງເຄື່ອງທີ່ເຮົາຈະເອົາໄປບໍລິຈາກເພື່ອຊ່ວຍໄພນ້ຳຖ້ວມ. ຕອນນີ້ຢູ່ທີ່ແກ້ງກອກເນາະ. ອັນນີ້ບ້ານຫຍັງເກາະອ້າຍ? ໂອ້ ຄືວ່າຫາກະລົດນີ້ເນາະ. ໂອ້ ຜູ້ດີອັນແດດບົດໆເນາະ ຜູ້ດີເຢັນ ຜູ້ດີເຢັນ. ຫົວ ຫົວເດີ ສາຍໄຟເດີ ຫົວ ຫົວ ມອບ ມອບ ມອບ. ໂອ້ຍ ມັນບໍ່ໄດ້ ຕື່ນເຕັ້ນ ຕື່ນເຕັ້ນ. ສິງຄຳເອີຍ ຂອບອົກຂອບໃຈຫຼາຍໆເດີ ລູກສາວເຈົ້າໄດ້ມາຮອດເຮືອນຮອດຊານ ໄດ້ຂອງຝາກຂອງຕ້ອນນີ້ແລ້ວ ນ້ຳຖ້ວມນ້ຳທຸ່ງ ດີໃຈຫຼາຍ ເອື້ອຍນ້ອງມາຮອດ ຝາກຄວາມຄິດຮອດຄິດເຖິງ ຖ້າມີໂອກາດກໍຊິໄປຢາມ. ໂດຍ ໂດຍ. ເອື້ອຍຈັນກໍຖາມຂ່າວມາ. ຍັງໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຄ້າຂາຍ ຄ້າຂາຍເມື່ອຍຂຶ້ນແດ່ເດີ ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສຸຂະພາບເຂັ້ມແຂງ ເຮັດຫຍັງໃຫ້ເກີດໃຫ້ເຖິງໃຫ້ນະ ບໍ່ຈັກຊິເວົ້າເລີຍ ເພາະວ່າຄັນເວົ້າມາແລ້ວມັນເລີຍຖ້ວມໃຈຫຼາຍ. ຢຸດ ຢຸດນີ້ ຍື່ນໃຫ້ແດ່ແກ້ວ ແລ້ວຝາກໃຫ້ແມ່ເຖົ້ານັ້ນແດ່ເດີ ມາເອົາແດ່ ສີ່ຖົງ ສີ່ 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 ເອົາ ຄົນເອົາເປັນຫ້າເດີ ເອົາໄມ້ພ້ອມເດີ ພຸ້ນເດີ ຜູ້ຍ່າງມານີ້ເດີ ພຸ້ນ ເອົາໃສ່ເຮືອໄວ້ ເອົາໃສ່ເຮືອໄວ້ ຫ້າຖົງເດີ ເດີ ເດີ ເອົາເດີ ບອກແກ້ວໄມ້ ບອກແກ້ວໄມ້ເດີ ແມ່ໄມ້ເດີ ຖົງໜຶ່ງເດີ ແມ່ເຖົ້າ ການບໍລິຈາກ ເອົາໃຫ້ແມ່ເຖົ້າຖົງໜຶ່ງ ໂອເຄ ໂອເຄ ໄປ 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 ແຈກຈ່າຍເຄື່ອງ ມອບເຄື່ອງເຖິງ ໃຫ້ແມ່ໄມ້ນີ້ເດີ ລູກອ້າຍ ອ້າຍ ຊື້ໄມ້ ໄພນ້ຳຖ້ວມ ທີ່ເມືອງຈຳພອນ ທີ່ບ້ານແກ້ງກອກດົງ ໃນເມື່ອວັນທີ 13 ເດືອນ 9 2019. ອັນນີ້ເຂົາເອີ້ນບ້ານຫຍັງນີ້? ແກ້ງກອກດົງຄືກັນນີ້ ແກ້ງກອກດົງເນາະ ອີ່ພໍ່ເວົ້າວ່າອັນແກ້ງກອກດົງນີ້ແຫຼະ ຢູ່ໃນເມືອງນີ້ແຫຼະເນາະ. ບໍ່ຄາ ບໍ່ຄາ ບໍ່ຄາບໍ່? ໄປເບິ່ງນີ້ແຫຼະ ມັນຄາກໍຈັ່ງວ່າໃໝ່ເດີ. ເດ້ ອີນາງນ້ອຍນີ້ເດ້ ແລະ ພາລະກິດຂອງພວກເຮົາກໍກຳລັງມຸ່ງໜ້າໄປເຖິງຈຸດສຸດທ້າຍເນາະ ທີ່ພໍ່ບ້ານເພິ່ນນຳພາໄປມອບເຄື່ອງໃນຄັ້ງນີ້. ຄັນເຂົ້າບໍ່ໄດ້ ອັນນີ້ຈະເປັນບ້ານແກ້ງກອກດົງເນາະ ເຊິ່ງເປົ້າໝາຍພໍ່ບ້ານເພິ່ນຈະພາ ເພິ່ນເວົ້າວ່າຈະພາໄປເຂົ້າຢູ່ ຢູ່ ຫ້ອງການບ້ານເນາະ ຫ້ອງການບ້ານແກ້ງກອກດົງ ແຕ່ວ່າມັນມີບັນຫາຢູ່ບ່ອນວ່າ ຕົ້ນຜັກຕົບເນາະ ເປັນຂີ້ສະໜົມມາຕັນທາງ ເຮັດໃຫ້ການໄປມາເຖິງທີ່ໝາຍບໍ່ສະດວກປານໃດເນາະ. ມອບ ມອບ ມອບເດີ ຫົວໃຜຫົວມັນເດີ ຫົວໃຜຫົວມັນເດີ ຫົວໃຜຫົວມັນເດີ. ອັນນີ້ແມ່ນຮອບທີສອງເນາະ ທີ່ຈະເອົາລຳລຽງໄປຮອບທີສອງ ຮອບສຸດທ້າຍແລ້ວ. ອາເປ້ງ ເຢັນໆ ອາເປ້ງ ອາເປ້ງ ສູ້ໆ ລະວັງຫົວ ຫົວ ຫົວ ຫົວ. ນີ້ຄືພໍ່ແມ່ພີ່ນ້ອງປະຊາຊົນທີ່ປະສົບໄພນ້ຳຖ້ວມຢູ່ທີ່ບ້ານແກ້ງກອກດົງ. ຕອນນີ້ພວກເຮົາໄດ້ເຫັນຮອຍຍິ້ມຂອງເພິ່ນເນາະ ທີ່ມີຄວາມປື້ມປີຕິ ທີ່ເຫັນນ້ຳໃຈຈາກໜ່ວຍງານຫຼາຍໆພາກສ່ວນເນາະ ແຕ່ເຮົາກໍເປັນໜ່ວຍງານຂອງພໍ່ແມ່ພີ່ນ້ອງໝູ່ເພື່ອນ ທີ່ສົມທົບກັນ ມີນ້ຳໃຈໃສ່ທານຈາກຄົນລາວທີ່ຢູ່ໄທ ແລ້ວກະນ້ຳໃຈຊາວໄທເນາະ ປະກອບສ່ວນ ແລ້ວກະມີນ້ຳໃຈແມ່ນ້ອງຫວຽດນາມ ມີເກີບ ມີສົ້ງເສື້ອ ຢູ່ຕະຫຼາດເຊໂນ ແລ້ວກະມີຮ້ານຂາຍເຄື່ອງກໍ່ສ້າງບຸນລະດີເຊໂນ ແລ້ວກະມີຄອບຄົວທ່ານເດືອນເພັງ ນາງຕຸນຕາ ບໍລິສັດຊີໂນຂົນສົ່ງ ແລ້ວກະມີຄອບຄົວເອື້ອຍອຸ່ນເຮືອນ ອ້າຍຄັນທະວົງ ຕະຫຼາດຈີນເຊໂນເນາະ ປະກອບສ່ວນມາໃນຄັ້ງນີ້. ພາຍໄປເລີຍ ພາຍໄປເລີຍ ເຮົາລອງໄປເລີຍນີ້ ລອງໄປນຳນີ້ແຫຼະ. ອິນອອກເດີ ອິນເດີ. ຊິໄປໂທມາແລ້ວກໍຢ່າໄປ. ຂອບໃຈ ຂອບໃຈ. ພາຍມາເດີ. ມາ ມາ. ນີ້ເດ້ ນີ້ເດ້ ມັນຈຸດ ມັນໄປຍາກເດ້ ເຮົາກໍໄດ້ມາຢູ່ນຳນີ້. ພວກເຮົາມີຄວາມຊາບຊຶ້ງໃນຫົວໃຈຫຼາຍເນາະ ທີ່ໄດ້ມີໂອກາດໄດ້ມາມອບເຄື່ອງເຖິງມືພໍ່ແມ່ພີ່ນ້ອງດ້ວຍຕົນເອງ. ເຮັດຈັ່ງໃດກໍຂໍໃຫ້ສູ້ໆເດີ ເປັນກຳລັງໃຈໃຫ້. ຄົນລາວບໍ່ຖິ້ມກັນ. ຟ້າຫຼັງຝົນ ທຸກຄົນຕ້ອງຍິ້ມໄດ້ ສູ້ໆ.